ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທແລ້ວກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍແລ້ວເນາະ. ເປັນຈັ່ງໃດມື້ນີ້ທຸກຄົນ ພີ່ໆ FC ເນາະ ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທເນາະ? ອາກາດທາງບ້ານເປັນຈັ່ງໃດເນາະມື້ນີ້ເນາະ? ຊຶ່ງມື້ນີ້ເນາະທຸກຄົນ ທາງບ້ານສາວເກັດແກ້ວແມ່ນສະພາບບັນຍາກາດທຸກຄົນ ມີລົມ ແຕ່ບໍ່ຝົນ ແດດກໍບໍ່ອອກເນາະທຸກຄົນ ຟ້າມືດຄຶ້ມໆເລີຍທຸກຄົນ ສີມືດໆຢູ່ເນາະ ກະໜ້າຈະແບບຝົນຈະຕົກຫັ້ນແຫຼະເນາະທຸກຄົນເນາະ ໜ້າຈະປະມານນັ້ນມື້ນີ້ເນາະ ພີ່ໆ FC. ທາງບ້ານພີ່ໆ FC ເດ ເປັນຈັ່ງໃດເນາະທຸກຄົນເນາະ? ສະພາບອາກາດເນາະທຸກຄົນ ກະສາມາດຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນເນາະ. ສ່ວນວ່າເລື່ອງລາວມື້ນີ້ເນາະ ສາວເກັດແກ້ວກໍໄປເຫັນຄລິບວິດີໂອອ້າຍຕຳຫຼວດ ຊຶ່ງເພິ່ນຮ້ອງເພງມ່ວນຂະໜາດເລີຍເນາະ ແລະເພງນີ້ ຄລິບນີ້ທີ່ສາວເກັດແກ້ວຈະມານຳສະເໜີໃນມື້ນີ້ກະຄລິບພິເສດ ສາຍສຳພັນໄທລາວເຮົາ ເນື່ອງຈາກເພິ່ນຮ້ອງເພງອ້ອມກອດເຂມມະລາດເນາະທຸກຄົນເນາະ. ແລ້ວຄລິບວິດີໂອນີ້ທຸກຄົນ ສາວເກັດແກ້ວກໍຈະພາທຸກຄົນໄປເບິ່ງທ່າເຕັ້ນຂອງເພງອ້ອມກອດເຂມມະລາດ ຊຶ່ງທີ່ມາຂອງທ່າເຕັ້ນນີ້ໜ້າຈະມາຈາກການເຕັ້ນບັດສະຫຼົບໃນປະເທດລາວເຮົາ ເພາະວ່ານາງເອກ MV ຂອງເພງນີ້ ກອດເຂມມະລາດ ກໍຄືເອື້ອຍພຸດທະສອນນັ້ນເອງ ທີ່ວ່າເປັນເພງທີ່ໂດ່ງດັງທັງໃນໄທ ແລະກໍໃນລາວ. ແລ້ວຄລິບທີ່ສາວເກັດແກ້ວຈະເອົານຳສະເໜີມື້ນີ້ ຄືໂດ່ງດັງທາງຝັ່ງລາວເຮົາຄືກັນນະ. ໂອເຄ ດຽວເຮົາໄປເບິ່ງຄລິບວິດີໂອໄປພ້ອມໆກັນເລີຍເນາະ. ມາທຸກຄົນ ເຮົາມາເບິ່ງມາຟັງໄປພ້ອມໆກັນເລີຍເນາະ. ໂອ້ ມ່ວນຂະໜາດເລີຍ ສາວເກັດແກ້ວເອີຍ ກາລັນຕີໄດ້ເລີຍ. ໂອ້ ຍອມຮັບໄດ້ທຸກຄົນ ຮ້ອງແບບມ່ວນ. ສຳລັບສາວເກັດແກ້ວນີ້ກໍບໍ່ກ້າ ບໍ່ຄ່ອຍຮ້ອງເພງຈັກເທື່ອທຸກຄົນ ເພາະວ່າສຽງບໍ່ມ່ວນ. ມາທຸກຄົນ ມາເບິ່ງທ່າເຕັ້ນກັນ ເຫັນບໍ່ທຸກຄົນ ເພິ່ນຊິເຕັ້ນຄືກັບຢູ່ທາງຝັ່ງລາວເຮົາເລີຍທຸກຄົນ ອ້ອມກອດເຂັມມະລາດ ເຕັ້ນບາດສະຫຼົບເນາະ. ອັນນີ້ກໍເພິ່ນເຕັ້ນແບບຝັ່ງລາວເຮົາ ຄລິບ ຊິເປັນການເຕັ້ນທີ່ເຂັມມະລາດຢູ່ທາງຝັ່ງໄທນະທຸກຄົນເນາະ. ສຳລັບຜູ້ໃດທີ່ເຕັ້ນເປັນກໍເປັນແຫຼະຄົນລາວທຸກຄົນ. ສຳລັບສາວເກດແກ້ວກໍບໍ່ຄ່ອຍໄດ້ເຕັ້ນແບບນີ້ເປັນ ເພາະວ່າບໍ່ຄ່ອຍໄດ້ຮຽນເຕັ້ນ ບໍ່ຮຽນອອກງານຈັ່ງຊີ້ຫັ້ນນະ. ອັນນີ້ເປັນ ໂອ້ໂຫ ຄລິບສຽງວິດີໂອຈະແມ່ນເອົາຟັງບໍ່ໄດ້ ເພາະວ່າເພິ່ນເປີດຄລິບເພງຕົ້ນສະບັບເລີຍ ເປັນເພງອ້ອມກອດເຂັມມະລາດແບບຕົ້ນສະບັບ. ສາວເກດແກ້ວກໍເລີຍບໍ່ສາມາດເປີດສຽງຂຶ້ນໄດ້ ແລະກໍຊິຂໍເວົ້າໄປນຳ ແລ້ວກໍເບິ່ງພາບໄປນຳເອົາເນາະທຸກຄົນ. ຖ້າຜູ້ໃດທີ່ຢາກໄປເບິ່ງຄລິບເຕັມໆ ແມ່ນທຸກຄົນສາມາດພິມຄຳວ່າ ເຕັ້ນບາດສະຫຼົບ ເພງເຂັມມະລາດ ຈັ່ງຊີ້ກໍຊິຂຶ້ນມາເລີຍເນາະທຸກຄົນ. ອັນນີ້ສາວເກດແກ້ວຕ້ອງຂໍອະໄພຫຼາຍໆເນາະທຸກຄົນເນາະ. ຕໍ່ໃຫ້ແບບສາວເກດແກ້ວໃຫ້ສາວເປີດຟັງໄປເບິ່ງນຳກັນ ແຕ່ສຸດທ້າຍແລ້ວກະໄປຟັງຢູທູບກະຟັງບໍ່ໄດ້ທຸກຄົນ ເພາະວ່າເພງນີ້ໂດ່ງດັງແຮງເນາະທຸກຄົນເນາະ. ນີ້ ປາດ ທຸກຄົນ ງາມແຮງທຸກຄົນ ຜູ້ຊາຍກໍເຕັ້ນໄດ້ນະທຸກຄົນ. ໜ້າຈະແມ່ນຜູ້ຊາຍ ຫຼືວ່າຜູ້ຍິງກໍສາມາດເຕັ້ນໄດ້ເນາະທຸກຄົນ ຖ້າວ່າຜູ້ໃດຈະຮຽນເຕັ້ນຫັ້ນນະທຸກຄົນ. ຢູ່ໃນ MV ນະທຸກຄົນ ເພງນີ້ມັນຊິມີແບບຊັອດເຕັ້ນບາດສະຫຼົບຂອງເອື້ອຍພຸດທະສອນໜ້ອຍດຽວ ທີ່ມີແບບເອື້ອຍພຸດທະສອນລາວເຕັ້ນຫັ້ນນະທຸກຄົນ ແບບໜ້ອຍດຽວເລີຍນະທຸກຄົນ. ບໍ່ຄິດວ່າເພິ່ນຊິເອົາມາເຕັ້ນແບບນີ້ນຳຫັ້ນນະທຸກຄົນ. ໂອ້ໂຫ ເຕັ້ນງາມແຮງທຸກຄົນ. ໂອ້ຍ ເນາະ ໂອ້ໂຫ ແບບທ່າເຕັ້ນເພິ່ນນະ ແຊງຊ້າຍແຊງຂວາ ສວຍນະທຸກຄົນເນາະ. ຂະໜາດນ້ອຍໆໜຶ່ງກໍຍັງເຕັ້ນເປັນນະທຸກຄົນ ງາມແຮງ. ອັນນີ້ແບບເພິ່ນຊິມີການເຕັ້ນແບບນີ້ໃນຊ່ວງໃດທຸກຄົນ? ອັນນີ້ເພິ່ນບອກວ່າເພິ່ນເຕັ້ນຢູ່ຖະໜົນຄົນເດີນເຂັມມະລາດ ຈັງຫວັດອຸບົນລາຊະທານີເນາະທຸກຄົນ. ບໍ່ແນ່ໃຈວ່າເປັນງານບໍ່ທຸກຄົນ ເພິ່ນຈັ່ງເຕັ້ນ ຊ່ວຍຄອມເມັນບອກສາວເກດແກ້ວໄດ້ເນາະທຸກຄົນ. ປາດ ຄຸນແມ່ທາງໜ້ານີ້ເຕັ້ນງາມຂະໜາດເນາະທຸກຄົນເນາະ. ແອວກໍດີອີກດ້ວຍ. ໂອ້ ຖ້າຜູ້ໃດທີ່ເຄີຍເຕັ້ນມາກ່ອນແລ້ວ ຄອມເມັນບອກສາວເກດແກ້ວໄດ້ ຫຼືຜູ້ໃດທີ່ມັກເພງນີ້ ຄອມເມັນບອກສາວເກດແກ້ວໄດ້. ສຳລັບເກດແກ້ວເອງເນາະທຸກຄົນ ຟັງແລ້ວຮູ້ສຶກວ່າເປັນເພງທີ່ຟັງແລ້ວບໍ່ເບື່ອ ແບບເຮົາບໍ່ເບື່ອເລີຍນະທຸກຄົນເນາະ. ຟັງຍາມໃດທຳນອງກໍຍັງມ່ວນຢູ່ນະທຸກຄົນເນາະ. ເປັນເພງທີ່ສາຍສຳພັນລະຫວ່າງໄທລາວເຮົານະທຸກຄົນເນາະ. ໂອ້ໂຫ ງາມແຮງນະທຸກຄົນ. ເພາະວ່າປົກກະຕິທີ່ເຫັນແຕ່ຄົນລາວໄດ້ເຕັ້ນບາດສະຫຼົບທຸກຄົນ ແຕ່ວ່ານີ້ມີຝັ່ງໄທຂອງເຮົາອີກດ້ວຍ ເພິ່ນກໍເອົາມາເຕັ້ນໃສ່ເພງນີ້ແລ້ວນະທຸກຄົນ. ນີ້ຈົບແລ້ວ ງາມໆ. ບັດນີ້ເຮົາມາເບິ່ງການເຕັ້ນແບບທາງຝັ່ງໄທເນາະທຸກຄົນ. ບາງທີການເຕັ້ນເພງມະລາດເນາະທຸກຄົນເນາະ. ແຕ່ໂຕນີ້ເປັນແບບຢູ່ທາງຝັ່ງໄທເນາະທຸກຄົນ. ອອກແບບໂດຍຄົນໄທ ທ່າເຕັ້ນນີ້ທຸກຄົນ ກໍງາມໄດ໋ທຸກຄົນ ເບິ່ງແມ. ໂອ້ໂຫ ແນ່ ບໍ່ສາມາດເປີດສຽງໄດ້ທຸກຄົນ ຕ້ອງຂໍອະໄພຫຼາຍໆເນາະ. ເຮົາເບິ່ງຄລິບວິດີໂອແລ້ວກໍໂອ້ລົມກັນໄປເອງເນາະທຸກຄົນເນາະ. ງາມໄດ໋ທຸກຄົນ. ແນ່ ແລ້ວທີ່ສຳຄັນເນາະທຸກຄົນ ນອກຈາກເພິ່ນຊິເຕັ້ນແບບເພງເຂັມມະລາດ ເປັນເພງບ່າວໄທສາວລາວ ແລ້ວກໍຢູ່ໃນຄລິບທຸກຄົນ ເພິ່ນໃສ່ສິ້ນແບບຄົນລາວເຮົາເນາະທຸກຄົນ ແບບຈັກສາວລາວຈັ່ງຊີ້ ຄືແບບຢູ່ໄທເພິ່ນຈະ ເວລາເພິ່ນຈະໃສ່ຜ້າຖົງ ເພິ່ນຊິໃສ່ແບບເກືອບເຖິງເທົ້າຈັ່ງຊີ້ຫັ້ນນະທຸກຄົນ. ແຕ່ຖ້າເປັນແບບທາງຝັ່ງລາວ ມັນຊິໃສ່ແບບສູງໆກ່ອນໜ້ອຍໜຶ່ງ ໃສ່ສູງໆຈັ່ງຊີ້ຫັ້ນນະທຸກຄົນ. ທຸກຄົນສັງເກດເບິ່ງແມທຸກຄົນ ຕ່າງກັນ ການນຸ່ງຜ້າຖົງແບບຄລິບເມື່ອກີ້ນີ້ກັບຄລິບນີ້ຫັ້ນນະທຸກຄົນ. ແບບນີ້ແມ່ນຊິນຸ່ງແບບທາງຝັ່ງໄທ ແຕ່ແບບເມື່ອກີ້ນີ້ຊິນຸ່ງແບບທາງຝັ່ງລາວເຮົາເນາະທຸກຄົນ. ນີ້ກໍເປັນການເຕັ້ນບັດສະຫຼົບອີກ ອັນນີ້ປັນກັນແບບເຕັ້ນຕັ້ງແຕ່ປີ 2021 ເນື່ອງຈະເປັນງານອີ່ຫຍັງຢູ່ຖະໜົນຄົນເດີນເຂມມະລາດເນາະທຸກຄົນເນາະ ເພາະວ່າເພິ່ນເປັນງານທີ່ລຳບາກນຳ ແລ້ວເພາະຊ່ວງໂຄວິດເນາະທຸກຄົນເນາະ ກໍເລີຍມີການລຳບາກແດ່ໜ້ອຍໜຶ່ງຈັ່ງຊີ້ຫັ້ນນະ. ໜ້າຈະແມ່ນງານໃດເນາະ. ນີ້ ງາມແຮງທຸກຄົນ. ຂໍອະໄພທີ່ບໍ່ສາມາດເປີດສຽງ. ເປັນຈັ່ງໃດກັນແດ່ເນາະ ພີ່ໆ FC ຫຼັງຈາກວ່າໄດ້ເບິ່ງຄລິບວິດີໂອ ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບເນາະ ດຽວມາຟັງຄອມເມັນຈາກພີ່ໆ FC ທາງບ້ານໃຫ້ຈັກຄະແນນການເຕັ້ນຂອງເພິ່ນເນາະ ຫຼືຜູ້ໃດທີ່ເປັນ FC ຫຼືວ່າຟັງເພງອ້ອມກອດເຂມມະລາດຕັ້ງແຕ່ດົນໆແລ້ວນະ ແຕ່ບໍ່ທັນໄດ້ເຫັນທ່າເຕັ້ນເທື່ອເນາະທຸກຄົນເນາະ ເພາະວ່າສາວເກດແກ້ວເອງຫາກະຊິມາເຫັນຄືກັນນະ ແຕ່ເພງນະແມ່ນຟັງມາດົນແລ້ວນະ ແຕ່ວ່າທ່າເຕັ້ນຫາກະຊິມາເຫັນເນາະ ເພາະວ່າສາວເກດແກ້ວມາເຫັນແລ້ວກະຮູ້ສຶກແບບຢາກໃຫ້ຫຼາຍໆຄົນມາເບິ່ງ ເພາະວ່າເຊື່ອວ່າທຸກຄົນ ເກືອບທຸກຄົນທີ່ເຂົ້າມາເບິ່ງຄລິບນີ້ໜ້າຈະເຄີຍຟັງເພງນີ້ມາກ່ອນຊີ້ນະທຸກຄົນ. ສຳລັບຄວາມຄິດເຫັນຂອງສາວເກດແກ້ວເອງ ໃນຖານະສາວລາວທີ່ເຕີບໃຫຍ່ກັບວັດທະນະທຳການແບບເຕັ້ນບັດສະຫຼົບນີ້ ຖ້າວ່າໃຫ້ຈັກຄະແນນ ຊຶ່ງສາວເກດແກ້ວຖ້າເຕັມ 10 ກໍໃຫ້ 10 ເລີຍຫັ້ນນະທຸກຄົນ ເພາະວ່າເຕັ້ນອັນນີ້ ມັນບໍ່ໄດ້ຍາກເນາະທຸກຄົນ ພຽງແຕ່ເຮົາຈື່ ເຮົາຈື່ຫຼືບໍ່ຈື່ກໍສາມາດແບບຮຽນໄດ້ ສາມາດອອກໄປເຕັ້ນໄດ້ເລີຍທັນທີຫັ້ນນະທຸກຄົນ. ໃນແບບສຳລັບທີ່ວ່າມີການເຕັ້ນແບບນີ້ຫັ້ນທຸກຄົນ ຫຼືວ່າເຮົາສາມາດໄປເຕັ້ນຕາມຄົນທາງໜ້າໄດ້ເລີຍຈັ່ງຊີ້ ຫຼືວ່າການເຕັ້ນປະມານຈັກ 2 ນາທີກໍຈື່ແລ້ວເນາະທຸກຄົນ ວ່າມັນເປັນຈັງຫວະ ແລ້ວກະເຕັ້ນແຕ່ແບບເກົ່າ ເອົາແຕ່ແບບທ້າວໄປຫັ້ນນະທຸກຄົນເນາະ ແຂນກໍມີແຕ່ໄກວ່ໄປໄກວ່ມາຈັ່ງຊີ້ຫັ້ນນະ. ແລ້ວພີ່ໆ FC ທາງບ້ານເຄີຍລອງເຕັ້ນ ຮູ້ສຶກວ່າຍາກບໍ່? ຄອມເມັນບອກສາວເກດແກ້ວໄດ້. ຖ້າຖາມວ່າການເຕັ້ນ ເຕັ້ນຕອນໃດຈັ່ງຊີ້ຫັ້ນນະທຸກຄົນ ສ່ວນຫຼາຍເພິ່ນຈະເຕັ້ນແບບ ກໍບໍ່ຄ່ອຍໄດ້ເຫັນທົ່ວໄປ ຊອກເບິ່ງບໍ່ໄດ້ທົ່ວໄປ ຖ້າມາທ່ຽວກໍຊອກເບິ່ງບໍ່ໄດ້ ນອກຈາກຊິໄປຂໍໃຫ້ເຂົາເຈົ້າເຕັ້ນ ສາວລາວ ຫຼືວ່າຄົນລາວເຕັ້ນໃຫ້ເບິ່ງ ແຕ່ບໍ່ແມ່ນທຸກຄົນທີ່ເຕັ້ນໄດ້ເນາະທຸກຄົນ. ສຳລັບສາວເກດແກ້ວເອງກະບໍ່ຄ່ອຍຈື່ຈັງຫວະປານໃດ ຖ້າວ່າໄປດອງໄປງານແຕ່ງຈັ່ງຊີ້ ແລ້ວເຫັນເຂົາເຈົ້າເຕັ້ນ ເຮົາກໍສາມາດໄປເຕັ້ນນຳເຂົາເຈົ້າໄດ້ຈັ່ງຊີ້ຫັ້ນນະ. ຄືເພງເຕັ້ນບັດສະຫຼົບນີ້ກໍຢູ່ທາງຝັ່ງລາວແມ່ນ ແຫ່ງນິຍົມເຮົາແມ່ນເຕັ້ນງານດອງ ງານແຕ່ງ ທຸກໆງານແຕ່ງຫັ້ນນະ ຕ້ອງໄດ້ເປີດເນາະທຸກຄົນ ເພາະວ່າມັນກາຍເປັນແບບປະເພນີໄປແລ້ວຈັ່ງຊີ້ນະ. ເພິ່ນຊິເປີດໃຫ້ອອກໄປເຕັ້ນເພງນີ້ກໍ ໂອ້ ເດິກເຕີບເນາະທຸກຄົນ ຕ້ອງໄດ້ຢູ່ງານແຕ່ງເອົາເດິກເນາະທຸກຄົນ ເພິ່ນຈຶ່ງຊິເປີດເພງນີ້ໃຫ້ເຕັ້ນເນາະທຸກຄົນ. ແລ້ວນອກຈາກເພງເຂມມະລາດ ອ້ອມກອດເຂມມະລາດແລ້ວ ກະມີອີກເພງໜຶ່ງທີ່ແບບຮ້ອງເຖິງເນື້ອຫາແບບລະຫວ່າງສາວລາວບ່າວໄທ ແລ້ວກໍຊິມີເພງຊື່ເພງວ່າ ສາວລາວບ່າວໄທ ທີ່ເພິ່ນມັກເປີດກັນຢູ່ໃນງານແຕ່ງຢູ່ຝັ່ງລາວເຮົາທຸກຄົນ ແລະກໍຊິມີທ່າເຕັ້ນຄ້າຍໆຄືທ່າເຕັ້ນເພງອ້ອມກອດເຂມມະລາດຄືກັນເນາະທຸກຄົນເນາະ. ກໍຊິປະມານນີ້ແຫຼະທຸກຄົນເນາະ ທີ່ວ່າບາງຄັ້ງສາວເກດແກ້ວກໍຈະເວົ້າແບບບໍ່ຄ່ອຍຄ່ອງແຄ້ວ ແບບຕິດຂັດ ແບບຄ້າຍໆກັບລີ້ນເຮົາພັນກັນຫັ້ນນະທຸກຄົນ. ພີ່ໆ FC ເຄີຍບໍ່ ເຫັນຄລິບໃດຄລິບໜຶ່ງທີ່ເຮົາແບບຈະເວົ້າໄວໆ ເລີ່ມຕົ້ນກັບໝູ່ເລົ່າອັນນັ້ນອັນນີ້ໃຫ້ຄົນອ້ອມຂ້າງຟັງຈັ່ງຊີ້ຫັ້ນນະທຸກຄົນ ແລ້ວກໍແບບ ລີ້ນມັນຈະພັນກັນຫັ້ນນະທຸກຄົນ ທີ່ວ່າຈະເວົ້າແບບບໍ່ຄ່ອຍຄ່ອງແຄ້ວ ກໍຕ້ອງຂໍໂທດຂໍອະໄພພີ່ໆ FC ຫຼາຍ ແຕ່ຈັ່ງໃດກໍຢ່າເນາະ ໃຫ້ອົດທົນຟັງນຳກັນ ຢ່າຟ້າວເບື່ອເນາະທຸກຄົນ. ເອົາລະເນາະ ຄລິບວິດີໂອນີ້ເນາະ ສາວເກດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ໄວ້ເຈີກັນຄລິບໜ້າ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວເກດແກ້ວດ້ວຍ.